ນີ້ເຈົ້າສາວເຈົ້າບ່າວຜ່ອນແລ້ວບັດນີ້. ນີ້ແຫຼະຂັ້ນຕອນສົ່ງເຈົ້າສາວພີ່ນ້ອງ ພາກັນສົ່ງໄປຈົນຮອດເຮືອເດີພີ່ນ້ອງເດີ. ຂຶ້ນແລ້ວບັດນີ້ພີ່ນ້ອງ ຂຶ້ນເຮືອ ເຈົ້າສາວເຈົ້າບ່າວ ຜູ້ເຈົ້າບ່າວຍ່າງ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງເດີ. ວັນນີ້ສາລີຢູ່ທີ່ງານດອງພີ່ນ້ອງ ທີ່ສາລີເອີ່ຍເຖິງໃນຄລິບຫຼັງພີ່ນ້ອງເດີ. ຄລິບຫຼັງສາລີຖ່າຍໃນຕົ້ນ ກໍຄືຈຸດນີ້ລະ ແຕ່ວ່າມື້ນີ້ກໍຄືມີງານມື້ດອງມື້ນີ້ແຫຼະພີ່ນ້ອງ. ສັງເກດຄົນນີ້ຖືວ່າເຕັມເລີຍເດ້ ໃນໂຕະໃນຕັ່ງນີ້. ເຂົາກຽມງານມື້ນີ້ກໍຄືມື້ວານ ມື້ນີ້ນີ້ມື້ລິນແລ້ວ ແຕ່ວ່າເຂີຍຍັງບໍ່ທັນມາ. ອັນນີ້ມີແຕ່ຄົນທາງເຈົ້າສາວ ນີ້ເຂົາເປີດເພງກັນຢູ່ຕອນນີ້. ເອົ້າ ເຂົາຟ້ອນກັນຢູ່ພີ່ນ້ອງ ບັດນີ້ແຊກຊ້ອນກັບສຽງພ້ອມ ແລ້ວກໍຟັງເຄື່ອງສຽງມາເບິ່ງນີ້ ນີ້ ສາລີຢູ່ໃກ້ໆຕູ້ເດີຕອນນີ້ເດີ. ຕູ້ເພິ່ນນີ້ຊຸດເກົ່ານັ້ນແຫຼະ ຊຸດນີ້ ວົງດັງໃນໝູ່ບ້ານນີ້ເດ້ບັດນີ້ເດ້. ເພິ່ນແປງຢູ່ທາງນີ້ ພາວເວີນີ້ ໂຄສົກກໍປະກາດຢູ່ບັດນີ້. ເອົ້າ ແລ້ວກໍຟັງໂຕະຟັງເຕັນ ຟັງນີ້ກໍຟ້ອນ. ອັນນີ້ຄືທາງເຈົ້າພາບຝ່າຍຍິງ. ເອົ້າ ດຽວກໍຈະມີການຫຼິ້ນຕໍ່ໄປຊ່ວງກາງຄືນພຸ້ນແຫຼະພີ່ນ້ອງ. ແຕ່ວ່າຂັ້ນຕອນໃນຈຸດນີ້ ຂະໜາດທີ່ເຂີຍນີ້ຍັງບໍ່ທັນມາ ເຂົາກໍເລີ່ມມານັ້ນແຫຼະ. ເອົາຟັງ ຂອບໃຈພີ່ນ້ອງເດີ. ສາມສອນເດີ ບາດເດີ ເອົາຈັກສອນເດີ ຂອງຍາຍເອີຍ. ວົງດັງໃນໝູ່ບ້ານ ເພິ່ນໃສ່ພາວເວີ 21,200 ວັດ ຕົວນີ້ມາຕິນ. ເອົາ ເປີດນີ້ແຫຼະບັດນີ້. ເອົ້າ ເຢີ ຕອນເຊົ້າ ຕອນນີ້ເວລາປະມານ 9 ໂມງນີ້ແຫຼະ. ເພິ່ນເປີດກັນຢູ່ນີ້ ໂຄສົກກໍປະກາດຢູ່ພີ່ນ້ອງ. ກໍຄືວົງນີ້ນີ້ ສາລີຢ້ຳອີກຄັ້ງໜຶ່ງ ວົງດັງເລີຍແຫຼະໃນໝູ່ບ້ານນີ້. ຄັນມີງານນີ້ເພິ່ນກໍເປີດກັນໃນວົງນີ້ລະ. ໂຄສົກບັດນີ້ ມີທາງນີ້ໂຄສົກປະກາດກັນຢູ່ ຜູ້ຫຼັກຜູ້ໃຫຍ່ທາງເຈົ້າສາວ. ຈະເຊີນເລີຍພີ່ນ້ອງເອີຍ. ລອບເປັນລອບທຳອິດພຸ້ນລະນະ ລອບແລກແຄ່ມາພຸ້ນລະ. ຈະເຊີນເດີ ຜູ້ໃດຍັງມັນເດີ ຈົດສຽງເຂົ້າມາເດີພີ່ນ້ອງເອີຍ. ແລ້ວກໍຟັງດ້ານຫຼັງ ອັນນີ້ຟັງດ້ານຫຼັງ ອັນເຮືອນເຈົ້າພາບ ອັນນັ້ນກໍຈະມີການກຽມ. ອັນນີ້ໜ້າຈະແມ່ນເຂົ້າບໍ່ ເຂົາໜຶ້ງເຂົ້າ ໝໍ້ໜຶ້ງເຂົ້າໄດ໋ ອັນນີ້ເດ້. ເອົາເຊີນເດີ ທາງງານເບື້ອງຫຼັງເດີ. ເຂົາເຮັດກັນແບບນີ້ ໝໍ້ໜຶ້ງເຂົ້າພີ່ນ້ອງ ກໍຄືໜຶ້ງແບບຫຼາຍໆ. ອັນນີ້ບ່ອນທຳຢູ່ຄົວກິນນີ້ ຖ້ວຍໝໍ້ນີ້ ສັງເກດພວກຈານພວກອັນນີ້ ເຂົາເຮັດງົວພີ່ນ້ອງເນາະ. ທຳອາຫານໃຫ້ງົວ ຕ້ອນຮັບຄົນທີ່ມາຮ່ວມໃນງານນີ້ ຖືວ່າຄັນສັດນ້ອຍນີ້ກໍບໍ່ພໍກິນ ຄົນຫຼາຍ. ນີ້ສັງເກດໃນບ່ອນເຂົາເຮັດນີ້ ມີງານດອງປຸບ ແລ້ວກໍເຮັດຕົວນີ້ ຄົນມາໂລດ. ຝັ່ງນີ້ກໍເປັນນ້ຳ ຕົວນີ້ນ້ຳກິນນ້ຳໃຊ້ນັ້ນລະ ກໍຄືຫຼັກໆກໍເອົາໄປລ້າງຖ້ວຍລ້າງໝໍ້ ຫຼາຍໆຢ່າງນະພີ່ນ້ອງ ສຳລັບນ້ຳ. ຄຸມອ້າຍໆເພິ່ນ. ອັນນີ້ກໍໜ້າຈະເປັນອາຫານຕົວນີ້ ໜ້າຈະເປັນແກງບໍ? ດຽວຖາມໝໍ້ບ້ານກ່ອນ. ແມ່ນໆ ອ້າຍ ຕຸຄຸແມ່ນ ເປັນແກງເດ້ຕົວນີ້ເດ້. ກະດູກນັ້ນແຫຼະພີ່ນ້ອງ. ເອົາ ໝົດແລ້ວ ຕັກຕັ້ງແຕ່ມື້ເຊົ້າເລີຍ ຕາມເບິ່ງ ງົວນັ້ນເນາະ. ງົວນະເພິ່ນວ່າ ໝົດແຕ່ມື້ເຊົ້າເລີຍ ເພິ່ນວ່າງົວຕົວນີ້. ເອົ້າ ຝັ່ງໜຶ່ງເປີດເພງກັນຢູ່ພີ່ນ້ອງ ເກັບພາບຄລິບອື່ນໆໄປນຳບັດນີ້. ບ່ອນສະຖານທີ່ເຮັດກິນມີສອງບ່ອນນະ. ອັນນີ້ກໍໝໍ້ອາຫານຄືກັນ ຕາມເບິ່ງ ໝໍ້ຕົ້ມອາຫານ ອາຫານຫຼາຍແຫຼະໃຫຍ່. ອັນນີ້ກໍບ່ອນເຮັດກິນຄືກັນຕົວນີ້ ເຂົາເຮັດແບບນີ້ເດ້ບັດນີ້ ຜູ້ຍິງຜູ້ຊາຍແບ່ງວຽກກັນແຕ່ລະບ່ອນແຕ່ລະຈຸດ ຄັນມາຖືກຊ່ວງເວລາ ເພາະວ່າຕົວນີ້ເຂົາເລີ່ມເຮັດຕັ້ງແຕ່ມື້ເຊົ້າແຫຼະ. ເຄີຍມາຈັກໜ້ອຍ ທີມງານທາງເຈົ້າບ່າວ ເຈົ້າພາບຝ່າຍຊາຍມາກໍພໍດີກິນເຂົ້າກິນນ້ຳ ຂັ້ນຕອນຕໍ່ໄປ. ເອົາ ສາລີຖ້າເກັບພາບຕໍ່ເນື່ອງ ແລະ ຖ້າທາງເຄີຍມາພ້ອມພີ່ນ້ອງ ຂ້າມເຮືອມາ ບໍ່ແມ່ນງ່າຍເດ້ເສັ້ນທາງນີ້ ຕ້ອງຂ້າມເຮືອມາ ງົວຄວາຍເຂົາເອົາມາແຕ່ບ້ານເຈົ້າບ່າວນຳ ບໍ່ຮູ້ວ່າເຂົາຊິເຮັດແນວໃດພີ່ນ້ອງ ຖ້າເບິ່ງນຳກັນ. ອັນນີ້ເປັນໄຟທີ່ເຂົາກຽມໃນງານນັ້ນແຫຼະ ມື້ນີ້ເປັນມື້ໃຊ້ງານແລ້ວພີ່ນ້ອງ ບັດນີ້ ເຄື່ອງພວກນີ້ ເຂົາທຳອາຫານຕ້ອງເອົາພວກນີ້ແຫຼະດັງໄຟ. ເກັບພາບຕົວຫຼັງບັດນີ້ ຈຸດນີ້ຍັງຢູ່ໃນເຂດເຮືອນຄົວ. ອັນນີ້ພວກໝໍ້ ເຂົາແຕ່ງຢູ່ຄົວກິນນີ້ ສັງເກດອັນນີ້ ບ່ອນເຂົາປຸງອາຫານນີ້. ງົວນີ້ ສາລີຖາມອ້າຍເພິ່ນໃນໝູ່ບ້ານນີ້ ກໍຄືເຂົາເຮັດຕັ້ງແຕ່ມື້ຄືນແລ້ວນະພີ່ນ້ອງ. ພວກງົວພວກນີ້ນີ້ເດ້ ໃຫ້ FC ໄດ້ເຫັນປະມານນີ້ແຫຼະ ເພາະວ່າເຂົາກິນເຂົ້າຕັ້ງແຕ່ມື້ຄືນ ແຕ່ມື້ເຊົ້ານັ້ນລະ ມີແຕ່ຖ້າທາງເຄີຍ ທາງເຈົ້າບ່າວມາ. ອັນນີ້ກໍອາຫານຄືກັນນີ້ ນີ້ ຕົວນີ້ເປັນແກງ ແກງກະດູກງົວ ພີ່ນ້ອງ ພວກນີ້ໜ້າຈະເປັນເຂົ້າໜຽວເດ້ ພວກນີ້ເດ້ ແມ່ນແລ້ວນີ້ ເຂົ້າໜຽວນີ້ ເຂົ້າໜຽວເຂົາເຮັດແບບນີ້ເດ້ ເຂົາໃສ່ເປັນຖົງໆແບບນີ້ ເອົາອອກໃຫ້ແຂກກິນ ແລ້ວກໍເຮັດແບບນີ້ເດ້ທຸກຄົນ. ເອົາ ເຂົາໜຶ້ງໝໍ້ໃຫຍ່ໆ ເທື່ອລະຫຼາຍໆເລີຍ. ເອົາ ບັດນີ້ເກັບພາບຈຸດອື່ນໆໄປນຳບັດນີ້ ຂັ້ນຕອນ ຝັ່ງໜຶ່ງກໍປະກາດຢູ່. ອັນນີ້ຄືເຮືອນເຈົ້າສາວ ຫຼືວ່າເຈົ້າເຮືອນເຈົ້າພາບຝ່າຍຍິງເລີຍເດ້ພີ່ນ້ອງ ມີເຕັນກໍຢູ່ທາງໜ້າພຸ້ນແຫຼະນີ້ ກໍຈະມີການຟ້ອນລຳວົງ ຖ້າລຸ້ນພີ່ນ້ອງເຈົ້າສາວເຈົ້າບ່າວ. ສາລີຕັດພາບມາຈຸດນີ້ພີ່ນ້ອງ ອັນນີ້ທາງເຊໄດ໋ ເຄີຍມາແລ້ວພີ່ນ້ອງ ກໍຄືເຄີຍ ຫຼືວ່າທາງເຈົ້າບ່າວຝ່າຍຊາຍ ເດີນທາງມາແຕ່ບ້ານລາວຕຶບ ຂ້າມມາດ້ວຍເຮືອລັກສະນະແບບນີ້ເລີຍ. ທາງໜ້າພີ່ນ້ອງກໍຈະມີຄວາຍໄປພ້ອມນະ ເຂົາຈູງນະ ວິດີໂອອາດຈະບໍ່ໄດ້ຮອດດອກພີ່ນ້ອງເນາະນະ. ມັນຈະມີຄວາຍພ້ອມກັບຜູ້ຄົນ ເຄື່ອງຂອງທາງເຄີຍພ້ອມ. ບັດນີ້ມາແລ້ວ ບັດນີ້ທາງເຈົ້າບ່າວ ບັດນີ້ ໂອ້ ຄວາຍ ຄວາຍທີ່ທາງເຄີຍເອົາມາແຕ່ບ້ານອັນນີ້ນະ. ໃນນີ້ເນາະ ເອົາ ມາແລ້ວນີ້ ທີມງານທາງເຄີຍເຈົ້າບ່າວພີ່ນ້ອງ. ນີ້ເດ້ຄວາຍ ຄວາຍນ້ອຍ ຄວາຍປະເພນີທີ່ທາງເຄີຍມອບໃຫ້ເຈົ້າພາບຝ່າຍຍິງໂຕນີ້ລະ. ອັນນີ້ກໍແມ່ນໝົດໃນທີມງານທາງເຄີຍ ພ້ອມກັບມີເບຍພ້ອມ. ອັນນີ້ນະ ເບຍໂຕນີ້ ມີເບຍ ມີໄກ່ ມີຫຍັງແດ່ບັດນີ້. ນີ້ເດ້ ແມ່ນໝົດເດ້ນີ້ ອຸປະກອນນີ້ ປະເພນີ ມີໝູນ້ອຍ ມີໄກ່ ຮີດຄອງປະເພນີນະ ຕ້ອງມີພວກນີ້ເດີພີ່ນ້ອງເດີ ຢ່າງເຊັ່ນສັດນີ້ລະ ງົວບໍ່ມີ ມີແຕ່ຄວາຍ ໝູ ໄກ່. ໄກ່ນະ ຕາມຮີດຄອງທີ່ສາລີເຄີຍເຫັນແມ່ມາຫຼາຍໆຈຸດນະ ປະມານ 12 ໂຕນະພີ່ນ້ອງ. ເອົາ ບາດນີ້ ອ້າວ ຊໍລີ ຊໍລີ ນີ້ເດ້ ທີມງານທາງເຄີຍ ຫຼືວ່າທາງເຈົ້າບ່າວ ມາແລ້ວພີ່ນ້ອງເນາະ. ຍັງມີອີກກຸ່ມໜຶ່ງຢູ່ເທິງນະ ມີອີກກຸ່ມໜຶ່ງ ເຂົາກໍກຳລັງມາຄືກັນນີ້. ເອົາໄປແລ້ວກໍຮອດບ້ານເຈົ້າບ່າວ ບ້ານເຈົ້າສາວ ແລ້ວກໍມອບໃຫ້ ຂັ້ນຕອນປະເພນີ ຂຶ້ນໄປມອບໃຫ້ພີ່ນ້ອງ. ຫ່າງກັນຫຼາຍເມັດ ຫຼາຍກິໂລເຕີບ ຈາກຈຸດນີ້ໄປຫາບ້ານເຈົ້າບ່າວ ຈາກບ້ານເຈົ້າບ່າວໄປຫາຈຸດນີ້. ໄປ ບາດນີ້ທາງເຄີຍ ທາງເຈົ້າບ່າວພີ່ນ້ອງ ພຸ້ນແຫຼະ ຍ່າງຂຶ້ນໄປ ອີກໜຶ່ງບັນຍາກາດ ຂຶ້ນໄປແລ້ວບັດນີ້ ພ້ອມກັບເບຍມາແຕ່ບ້ານ. ນີ້ອຸປະກອນ ມີແມ່ເຖົ້າ ມີ ໂອ້ ຜູ້ຍິງຜູ້ຊາຍ ກຸ່ມເອື້ອຍໆປ້າໆນີ້ ພາກັນຍ່າງໄປທີ່ບ້ານເຈົ້າສາວແລ້ວ. ເອົາ ທຸກຄົນ ບັດນີ້ ໄປແລ້ວ ໄປແລ້ວບັດນີ້. ພົບເຈີກິດຈະກຳໃນແບບນີ້ໃນລະດູງານແຕ່ງ ບາງໝູ່ບ້ານກໍຈະມີອີກແບບໜຶ່ງ ແຕ່ວ່າໂຕນີ້ຄວາຍນີ້ ເອົາ ຄວາຍກໍຂຶ້ນໄປແລ້ວບັດນີ້. ເມື່ອກີ້ກໍຂຶ້ນເຮືອໄດ໋ ນີ້ກໍລົງຈາກເຮືອແລ້ວ ຈູງເອົາຕໍ່. ບັດນີ້ພີ່ນ້ອງ ນີ້ຮອດບ້ານແລ້ວເດ້ບັດນີ້. ມີສຽງເພງຢູ່ທາງເຮືອນເຈົ້າສາວ ພີ່ນ້ອງ ຖ່າຍທຳຍາກຢູ່ ຕຶມຕຳ ຕຶມຕຳຢູ່. ຮອດບ້ານແລ້ວບັດນີ້ ເອົ້າ ຍ່າງໄປປະມານ 200 ແມັດນີ້ແຫຼະ. ນີ້ກຸ່ມຜູ້ເຖົ້າຜູ້ແກ່ ມື້ອື່ນເປັນມື້ເມືອເດ້ ກຸ່ມທີ່ມາຮ່ວມໃນຈຸດນີ້ ມື້ອື່ນເປັນມື້ເມືອພີ່ນ້ອງ ກໍຄືໃນງານ ງານນີ້ສອດແຈ້ງເລີຍມື້ນີ້. ໂອ້ ທາງພຸ້ນຜ່ອນຢູ່ ເຂົາຜ່ອນກັນຢູ່. ພາໄປເບິ່ງຫຼາຍໆຢ່າງບັດນີ້ ຄົນກໍຫຼາຍໆ ເລີ່ມມາຫຼາຍແລ້ວ. ນີ້ເດ້ ໄກ່ ບັດມາຮອດແລ້ວ ເຂົາກໍເອົາໄວ້ ແລ້ວມາມອບໃຫ້ໄດ້ບັດນີ້ນະ ຂັ້ນຕອນຕໍ່ໄປ. ຜູ້ຜ່ອນກໍຜ່ອນບັດນີ້ພີ່ນ້ອງ. ໂອ້ຍ ໃຫ້ອາຍຸໝັ້ນຂວັນຍືນເດີ ພັດທະນາດ້ວຍຄວາມດີເດີ ສຸກດີມີໄຊ ໃຫ້ອາຍຸໝັ້ນຂວັນຍືນເດີ. ເຄີຍມາແລ້ວບັດນີ້ ປະກາດຕໍ່ເນື່ອງນະບັດນີ້ນະ ໂຄສົກ ສະບາຍດີທັງ ຊຸນລະມຸນແລ້ວບັດນີ້ ບ່ອນນີ້ແຫຼະ ສະຖານທີ່ທາງໜ້າ ບ່ອນເຄີຍຢູ່ ຫຼືວ່າເຈົ້າບ່າວ ຫຼັງຈາກທີ່ທາງມາແລ້ວ ເພິ່ນກໍນັ່ງໃນຈຸດນີ້ເດີພີ່ນ້ອງ ນີ້ລະ ຈັດອາຫານກັນເດີ ຈັດອາຫານການກິນເພິ່ນວ່າເດີ ທາງຝ່າຍຊາຍເພິ່ນວ່າເດີ ເພິ່ນມາແລ້ວເພິ່ນວ່າເດີ ນັ່ງໃນຈຸດນີ້ລະພີ່ນ້ອງ. ເອົາ ແມ່ຄົວເອີຍ ຈັດອາຫານການກິນເພິ່ນວ່າເດີ ທາງແມ່ຄອບແມ່ຄົວເພິ່ນເດີ ເຖິງວ່າທາງໄທໂກຢາເນາະ ໄທເຂີຍເນາະ ໄທເຂີຍເພິ່ນມາແລ້ວ ເພິ່ນວ່າເດີ ພີ່ນ້ອງເອີຍ ຈັດອາຫານການກິນກັນກ່ອນເນາະ ຖືວ່າຈະຊິມີການມ່ວນການມັນ ພີ່ນ້ອງເອີຍ ຈັດອາຫານການກິນເນາະ ຫຼືວ່າເຫຼົ້າເບຍ ຫຼືມັນ ນີ້ແຫຼະ ໄກ່ມັນຮອດແລ້ວ ເຂົາກໍເອົາໄວ້ໃນຈຸດນີ້ ໜ້າຈະເປັນໂຕໝູ ໂຕໝູພ້ອມມື້ນີ້ ແລ້ວກະທີມງານນີ້. ເຈົ້າສາວເນາະ ພີ່ນ້ອງ ເຈົ້າສາວນີ້ ເຈົ້າບ່າວກໍຢູ່ທາງຂ້າງໃນນັ້ນແຫຼະ ແລ້ວເຈົ້າບ່າວເຈົ້າສາວເນາະ ຜູ້ນີ້ ເພິ່ນກໍຖືວ່າຫຍຸ້ງລະວຽກ ຄົນຊຸນລະມຸນຢູ່. ແນວໃດຊິຍໍໝໍ້ບໍ່ລະ ໄດ້ບໍ່? ເຈົ້າສາວເດີທຸກຄົນ ອັນນີ້ ນ້ຳຮ້ອນຕົວນີ້ ເອົາ ເຂົາຊິດັງໄຟພ້ອມ. ເຂົາກຽມວຽກຫຼາຍໆຢ່າງນະນີ້ນະ ຕົ້ມນ້ຳຮ້ອນເພື່ອເອົານ້ຳໄປກິນໄປໃສ່. ຈັດສະຖານທີ່ຕັ້ງໃຫ້ເຂີຍໄດ້ນັ່ງບາດນີ້ ທາງເຂີຍ ຫຼືວ່າທາງເຈົ້າບ່າວນີ້ເດ້ ເຈົ້າບ່າວຜູ້ທາງໜ້າ ຜູ້ນີ້ເຈົ້າບ່າວນີ້ ຜູ້ທາງກາງນີ້ເຈົ້າບ່າວ ແລ້ວກໍ ສາຍເນາະ ຊິເວົ້າວຽກລົງວຽກລົງງານ ເພິ່ນວ່າພີ່ນ້ອງເອີຍ ອົດໃຈລໍເນາະ. ແລະວຽກແລ້ວງານຊິມາເລື່ອງຕໍ່ເນາະ ພີ່ນ້ອງເອີຍ. ດຽວພາໄປເບິ່ງທາງໃນເຮືອນກ່ອນ ໃນເຮືອນນີ້ກໍຊຸນລະມຸນຢູ່ເດ້ນີ້ ພາໄປເບິ່ງໜ້ອຍໜຶ່ງກ່ອນພີ່ນ້ອງ ເຂົາລົມວຽກຫຼາຍໆຢ່າງໄດ້ນີ້ເດ້ ເບິ່ງກ່ອນໜ້ອຍໜຶ່ງພີ່ນ້ອງ. ສຽງຕູ້ຜ່ອນໜ້ອຍໜຶ່ງນະ ສາລີກໍສາມາດຂຶ້ນໄປຖ່າຍໜ້ອຍໜຶ່ງໄດ້ ເພາະວ່າຕູ້ດັງຕະຫຼອດເດ້ພີ່ນ້ອງເດ້. ນີ້ເດ້ ໂອ້ ຄົນບໍ່ຫຼາຍພີ່ນ້ອງ ປະມານນີ້. ສ່ວນຂ້າງໃນເຮືອນເດີນີ້ເດີ ຂ້າງໃນເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວ. ເຂົາລົມວຽກ ອີກຝັ່ງໜຶ່ງນີ້ຢູ່ໃນຕາລາງ ຜູ້ຄົນຫຼາຍຄົນຊຸນລະມຸນຢູ່ວຽກ ສ່ວນຕາລາງກໍຊຸນລະມຸນນະ ຄົນນີ້ລວບລວມແລ້ວຖືວ່າຫຼາຍຄົນນະ ລວມທັງໝົດນີ້ຫຼາຍແລ້ວເດ້. ບັດນີ້ເລີ່ມມາຫຼາຍ ມາຊ່ວງຄ່ຳຈັກໜ້ອຍນີ້ແຮ່ງຫຼາຍກວ່າເກົ່າ. ສາລີລົງໄປແລ້ວ ໃນເຮືອນເຈົ້າພາບ ສາລີລົງໄປແລ້ວ ແລ້ວກະນີ້ເດ້ ຝັ່ງນີ້ ເອົາ ສາລີເກັບພາບຈຸດນີ້ປະມານນີ້ ແລ້ວຈັ່ງຊິໄດ້ຖ່າຍທຳຕໍ່ເນື່ອງຈຸດອື່ນໆຕໍ່ໄປພີ່ນ້ອງເນາະ. ນີ້ຄືຂັ້ນຕອນໃນງານແຕ່ງໃນຈຸດນີ້. ເຄື່ອງສຽງນີ້ ໂຄສົກນີ້ພັກໜ້ອຍໜຶ່ງ ອັນນີ້ເຂົາອົບຮົມວຽກເບຣກໜ້ອຍໜຶ່ງ ແລ້ວຈັ່ງຊິໄດ້ເປີດຕໍ່ເນື່ອງ. ໂອ້ ນີ້ພັດລົມພ້ອມເນາະ ຄັນບໍ່ໃສ່ຕົວນີ້ມັນຮ້ອນເນາະ. ໂອ້ ທີມງານນີ້ ເອົາບາດນີ້ ວົງນີ້ຖືວ່າເປັນວົງດັງໃນໝູ່ບ້ານເລີຍເດີພີ່ນ້ອງ ກໍຄືຕູ້ຂອງເພິ່ນນີ້ ສາລີຖາມເພິ່ນແລ້ວ JBL ສີ່ດອກ ໂຄງຫຼໍ່ເດ້ຕົວນີ້ເດ້. ຕູ້ໜຶ່ງທາງນະ ໜຶ່ງແຫຼມ ໜຶ່ງແຫຼມສອງດອກ ກໍຄືເປັນກາງເປັນເບສ ແລ້ວກໍຄືຕູ້ໜຶ່ງທາງ ພາວເວີຂອງເພິ່ນນີ້ ໂຕມາຕິນ ແລ້ວກໍມີມິກເຊີ ປະມານນີ້ແຫຼະ. ດຽວຊິມີການອົບຮົມ ແລະ ເກັບພາບຕໍ່ເນື່ອງເດີພີ່ນ້ອງເດີ ເລື່ອງລາວທີ່ໄປທີ່ມາໃນມື້ນີ້ ອີກໜຶ່ງຄລິບ. ຊຸນລະມຸນຢູ່ ຄົນຫຼາຍໆເລີຍ ເຂົາເລີ່ມມາຫຼາຍໂຮມຕົວ. ຕອນກາງຄືນເຂົາໜ້າຈະໄດ້ຜ່ອນ ລອງລຳທຳເພງຕໍ່ໄປເດີພີ່ນ້ອງເນາະ. ແຕ່ວ່າຕອນນີ້ເອົາປະມານນີ້ ທີ່ສາລີເກັບພາບໄດ້ ແລະ ຖ່າຍທຳຕໍ່ເນື່ອງໃນຈຸດນີ້ ຊຸນລະມຸນຢູ່. ດຽວກໍຈະມີການກິນເຂົ້າ ໂອບລົມວຽກຫຼາຍໆຢ່າງ ເທົ່າທີ່ສາລີຖ່າຍທຳໄດ້ ຈະເກັບພາບຕໍ່ເນື່ອງເນາະພີ່ນ້ອງເນາະ ໃນງານງານນີ້. ສ່ວນເຈົ້າສາວກໍນີ້ແຫຼະ ເຈົ້າສາວນີ້ຜູ້ນີ້ລະ ເຈົ້າບ່າວກໍເມື່ອກີ້ ເຈົ້າສາວກໍຕອນກາງຄືນນະ ຈະໄດ້ຜ່ອນຄືກັນ. ເອົາ ບາດນີ້ ອັນນີ້ ຈຸດນີ້ທີ່ສາລີຢູ່ນີ້ ເຂົາ ຂັ້ນຕອນອາຫານເດ້ນີ້ ຊິໄດ້ທຳອາຫານລາບງົວນັ້ນແຫຼະ ແຕ່ວ່າເຂົາຊິປຸງ ບາດນີ້ຂັ້ນຕອນຕໍ່ໄປເຂົາປຸງ. ເອົາ ບາດນີ້ກໍຈະມີການປຸງ ບາດນີ້ນະ ເຂົາປຸງ ຕົວນີ້ມີເພຍ ມີອັນນັ້ນເດ້ ເພາະວ່າເປັນລາບ ແລ້ວເຂົາຈະຕ້ອງໃສ່ຕົວນີ້ ເພຍນີ້. ກໍຈະມີເກືອ ແປ້ງນົວ ໝາກເຜັດ ຂັ້ນຕອນການປຸງນີ້ ຖ້າບໍ່ໃສ່ພວກນີ້ກໍລົດຊາດມັນຊິອອກແນວແບບຈາງໆ ນັ້ນແຫຼະພີ່ນ້ອງ. ເຂົານິຍົມກິນກັນແບບນີ້ນະ ເຂົາຊອຍຜັກຊອຍນັ້ນມາໃສ່ ລາບກ້ອຍຕ້ອງມີການປຸງ. ເຂົາເຮັດໄວ້ຕັ້ງແຕ່ມື້ຄືນນັ້ນແຫຼະ ເຂົາຮອດຂັ້ນຕອນປຸງ ແລ້ວກໍປຸງຕອນເຊົ້າ ປຸງຕອນເຂີຍມາ ຫຼືວ່າທາງເຈົ້າບ່າວມານີ້ ໝາກເຜັດນີ້. ເຂີຍມາແລ້ວເຂົາກໍປຸງບາດນີ້ ເອົາ ນີ້ເດ້ ເຂົາປຸງແລ້ວແບບນັ້ນເດ້. ໝາກເຜັດຫຼາຍທຸກຄົນເນາະ. ແມ່ຄົວ ເຈາະໄວ້ ເຈາະຊາ ໂອ້ຍ ບ້າແລ້ວມຶງ ເຈາະເລີຍ ໄປເຈາະ ໂອ້ ເຂົາໃສ່ຫຼາຍທຸກຄົນ. ເອົາ ຕົວນີ້ໝາກເຜັດເດ້ພີ່ນ້ອງ ບໍ່ມີອີ່ຫຍັງເດ້. ອັນນີ້ຄືໝາກເຜັດ ໝາກພິກ. ເຈາະໄວ້ເລີຍ ຕຽວເລີຍ. ມຶງເວົ້າລະ ຊ່າງເປັນແທ້ມຶງ. ໝາກເຜັດ ໝາກພິກ ຫຼັກໆເລີຍຕ້ອງມີການໃສ່ຫຼາຍໆຢ່າງ ເກືອ ແປ້ງນົວ ພີ່ນ້ອງເອີຍ. ລົງຕາມໆເລີຍ. ນີ້ ບາດນີ້ເອົາ ຈະມີການປຸງ ຖອຍທຸກຄົນນີ້ນີ້ ກິນໄດ້ຫຼຽບ ຢ່າໄປບັດ ຜັກເອົາໄປປະກອບສ່ວນໃນລາບນັ້ນແຫຼະ ເຂົາ ປຸງຜັກບົວຫົວຫອມ ຂັ້ນຕອນທຳຢູ່ຄົວກິນ. ສ່ວນລາບກ້ອຍກໍມີການປຸງແດງໆ ແລ້ວເດ້ ນ້ຳແດງໆ. ເອົາ ບາດນີ້ເອົາ ເຂົາໃສ່ຫຼາຍແທ້ບາດນີ້ເອົາ. ຕົວນີ້ລະຊີ້ນນີ້ ຊີ້ນຕົວນີ້ແດງໆ ນີ້. ຂັ້ນຕອນທຳຢູ່ຄົວກິນ ເພື່ອຊິແລ້ວ ເພື່ອຊິໄດ້ກິນອາຫານນີ້ ໂອ້ ກໍຖືວ່າຫຼາຍນາທີເຕີບເດ້. ແຕ່ຫຼັກໆ ອາຫານພວກນີ້ນີ້ ເຂົາເລີ່ມທຳ ເລີ່ມເຮັດໄວ ຕັ້ງແຕ່ມື້ຄືນນີ້ 11 12 ໂມງ ຊ່ວງກາງຄືນ. ຕອນເຊົ້າມາແບບນີ້ ພໍດີທາງເຂີຍມາ ແຂກທັງສອງຝັ່ງສອງຝ່າຍມາຄົບແລ້ວ ເຂົາກໍປຸງບາດນີ້. ສ່ວນໜຶ່ງກໍກິນໄປແລ້ວຕອນເຊົ້າ. ໃສ່ກ່ອງໄປນີ້ເນາະ. ເຂົາເຮັດໃນນີ້ເດ້ບາດນີ້. ໃສ່ກ່ອງໄປນີ້ ແລ້ວກໍຕັກຊີ້ນໃສ່ນຳຫຼັງ. ປຸງລາບຂັ້ນຕອນ ພີ່ນ້ອງເອີຍ. ບາດນີ້ລາບກ້ອຍຕ້ອງມີການປຸງ ມີການທຳຢູ່ຄົວກິນ ເບື້ອງຫຼັງການທຳງານ ພີ່ນ້ອງ. ລະບົບໃນງານອາດຈະມີການບັນຍາຍທີ່ແຊກຊ້ອນ ບາງອັນບາງຈຸດອາດຈະເກີນຄຳບັນຍາຍເລີຍ. ນີ້ຄືເລື່ອງລາວໃນງານນັ້ນແຫຼະ ພີ່ນ້ອງ ເກີດຂຶ້ນຫຼາຍໆຢ່າງ ການທຳຢູ່ຄົວກິນ ອາຫານຫຼາກຫຼາຍສາລະພັດ. ດຽວພາມາເບິ່ງຄວາຍກ່ອນ ອັນນີ້ໃນຈຸດເຮືອນປະມານນີ້ກ່ອນ. ແຈກ ນີ້ຄືຂັ້ນຕອນປຸງລາບ ພີ່ນ້ອງ. ຝັ່ງໜຶ່ງກໍຊຸນລະມຸນຢູ່ຄົນນະ ເຂົາຕົກແຕ່ເຮືອນນະ ມີຜູ້ເຖົ້າເພິ່ນຕົກແຕ່ເຮືອນນະ ເຂົາເມົາບໍ່ ເຂົາຕົກເຮືອນ ພີ່ນ້ອງນີ້ເດ້. ເຂົາຕົກແຕ່ຂັ້ນໄດນີ້ລະ ຕາມເບິ່ງ ເມົາ. ຜູ້ເຖົ້າ ເພິ່ນເຮັດແນວໃດຈັ່ງຕົກບາດນີ້ ເຈັບແລ້ວນະຕາ. ເອົາ ຜູ້ນັ້ນນະພີ່ນ້ອງ ຜູ້ເຖົ້າຜູ້ນັ້ນລະ ຜູ້ນັ້ນລະພີ່ນ້ອງ ຜູ້ໃສ່ເສື້ອຂາວໆນັ້ນລະນະ ຢູ່ທາງກາງນະ. ສາລີໄດ້ຍິນສຽງຢູ່ ຕົ້ມ ຕົກແຕ່ເຮືອນ ຫຼືວ່າຂັ້ນໄດນະ. ໃນເຮືອນນະຊຸນລະມຸນນະ ແຂກຂອງສອງຝັ່ງສອງຝ່າຍເຂົາລົມວຽກກັນຢູ່ຕອນນີ້. ໂຕນີ້ຄວາຍພີ່ນ້ອງນີ້ເດ້. ໄມ້ທີ່ສາລີຢູ່ໃນຕອນນີ້ ອັນນີ້ນີ້ເປັນໄມ້ທີ່ເຂົາເອົາໄມ້ໂຕນີ້ນະໄປຜູກຄວາຍເດ້. ຂັ້ນຕອນປະເພນີງານນີ້ຈະມີການຜູກໃນແບບນີ້ລະ ເຂົາຜູກໃນຈຸດນີ້ ແລ້ວກະຄວາຍນີ້ ຄວາຍນີ້ຢູ່ທາງພຸ້ນເດ້. ຄວາຍທີ່ທາງເຂີຍເພິ່ນໃຫ້ ທຸກຄັ້ງທີ່ມີງານແຕ່ງ ທຸກເທື່ອທີ່ມີງານກິນດອງ ຕ້ອງມີຄວາຍລັກສະນະແບບນີ້ລະ. ສ່ວນຫຼາຍປະມານນີ້ນະ ເຂົາບໍ່ໄດ້ເອົາໂຕໃຫຍ່ຈົນເກີນໄປ ສ່ວນຫຼາຍປະມານນີ້ແຫຼະ. ເຂົາເອົາໃຫ້ເຈົ້າສາວ ຫຼືວ່າເຈົ້າພາບຝ່າຍສາວ ຝ່າຍຍິງ. ຂັ້ນຕອນຕໍ່ໄປ ຄວາຍໂຕນີ້ຈະແບ່ງໃນໝູ່ບ້ານນຳ ເຄິ່ງໜຶ່ງໃຫ້ໝູ່ບ້ານ ແລ້ວກໍເຄິ່ງໜຶ່ງນີ້ໃຫ້ເຈົ້າພາບຝ່າຍຍິງ. ເຂົາກໍທຳອາຫານໃນຂັ້ນຕອນຕໍ່ໄປພີ່ນ້ອງ. ຈຳເປັນງານປະເພນີຂອງຊາວບ້ານເຂົາເຮັດແບບນີ້ທຸກປີທຸກເທື່ອທີ່ມີງານ. ນີ້ຝັ່ງນີ້ກໍເຮືອນເຈົ້າພາບເດ້. ໂອ້ຍ ກ້ອງຝັ່ງອື່ນໄປນຳພີ່ນ້ອງ. ເອົາປະມານນີ້ກ່ອນໃນຈຸດນີ້ ຊົ່ວໂມງນີ້. ຖ້າລຸ້ນວິນາທີຕໍ່ເນື່ອງ ໂອກາດຕໍ່ເນື່ອງ ຊິມີການເປີດເພງນີ້ ຊຸນລະມຸນໂຕໄດ້ເຕັ້ນ. ສ່ວນທາງນີ້ກຸ່ມຜູ້ສາວນ້ອງໆ ລ້າງຖ້ວຍລ້າງໝໍ້ ກໍຄືພວກຖ້ວຍຫຼັກໆເລີຍນີ້ ກໍຈະມີການລ້າງແບບນີ້ແຫຼະ ທຸກເທື່ອທີ່ມີການທຳຢູ່ຄົວກິນ. ຝັ່ງນີ້ກໍອາຫານຄືກັນ ນີ້ເອື້ອຍເພິ່ນນີ້ ມີການຕັກ ມີການຖອກ ຕົວນີ້ ເອົາໄປຕົ້ມອາຫານຕໍ່ໄປ. ນີ້ເດ້ອາຫານ ຕົວນີ້ເປັນຊີ້ນກະດູກງົວ ເມື່ອວານຈະມີການທຳ ແລະ ມື້ນີ້ຈະມີການກິນ. ຫຼາຍໆຢ່າງພີ່ນ້ອງ ປະປົນກັນໄປໃນຈຸດນີ້. ສາລີພົບເຈີໃນຈຸດນີ້. ອັນນີ້ລາບຂົ້ວຕົວນີ້ ລາບເຂົ້າຂົ້ວຕົວນີ້. ກໍເປັນອີກໜຶ່ງເລື່ອງລາວທີ່ສາລີເຈີໃນຈຸດນີ້. ການທຳຢູ່ຄົວກິນ ຟືນໄຟທີ່ເຂົາກຽມ ເຂົາດັງໃນແບບນີ້ລະ. ຖ້າວ່າມີງານແຕ່ງປຸບ ແລ້ວເຂົາຈະກຽມໃນ ສັງເກດນີ້ ເຂົາຈະດັງສາມບ່ອນໄດ້ນີ້. ອັນນີ້ບ່ອນໜຶ່ງ ບ່ອນທີສອງ ບ່ອນທີສາມ. ແລ້ວກໍມີພວກໝໍ້ພວກອັນນັ້ນນີ້ເດ້ ເຂົາຜັກພິກມາເລີຍ ກໍພິກ ບໍ່ ໝໍ້ມັນໄໝ້ແລ້ວນີ້ເດ້. ຫຼາຍໆຢ່າງພີ່ນ້ອງ ຂັ້ນຕອນ ເພື່ອຊິໄດ້ກິນ ເພື່ອຊິໄດ້ແລ້ວຂັ້ນຕອນ. ມາເບິ່ງໝໍ້ໜຶ້ງເຂົ້າກ່ອນນີ້ ໝໍ້ໃຫຍ່ນີ້ ສາລີກໍຖ່າຍໄປແລ້ວເມື່ອວານ ອັນນີ້ຖ່າຍອີກນີ້. ຕົວນີ້ໝໍ້ຕົວນີ້ ໜຶ້ງເທື່ອຫຼາຍເລີຍເຂົ້າ ໜຶ້ງເທື່ອລະຫຼາຍເລີຍ. ລ້ວກໍຟັງເຄື່ອງສຽງມອດ ມອດນະ ເພິ່ນມອດ ເຂົາອົບຮົມວຽກທັງສອງຝັ່ງສອງຝ່າຍເດ້ ເຂົາມອດໜ້ອຍໜຶ່ງ ແລ້ວກໍເບິ່ງຄູ່ເຈົ້າສາວນີ້ ເຈົ້າສາວເພິ່ນ ແຂກກິນເຂົ້າເດ້ ທາງນັ້ນຮັບປະທານ ແລ້ວທາງເຂີຍຮັບປະທານອາຫານ ລາບກ້ອຍນັ້ນແຫຼະ. ສ່ວນຟັງເຄື່ອງສຽງ ອັນນີ້ໂຄສົກເດ້ ໂຄສົກພັກແລ້ວ ໂຄສົກພັກໜ້ອຍໜຶ່ງແລ້ວເນາະ. ສະບາຍດີ ເຈົ້າຂອງເຄື່ອງສຽງຜູ້ນີ້ ພັກໜ້ອຍໜຶ່ງເນາະ ໂຄສົກເນາະ. ໂອ້ ໂຄສົກປະຈຳວົງເລີຍບັດນີ້ ໂຄສົກໃນໝູ່ບ້ານນີ້ແຫຼະນີ້. ເອົາ ນີ້ແຫຼະ ແຂກຄົນສອງຝັ່ງສອງຝ່າຍກິນເຂົ້າແລ້ວ ບັດນີ້ຂັ້ນຕອນຕໍ່ໄປ ຈະໄດ້ອົບຮົມຂັ້ນຕອນຕໍ່ໆໄປ ວຽກຕໍ່ໆໄປ ບັດນີ້ພີ່ນ້ອງ. ແຕ່ນີ້ຕະຫຼາດຕະລີນີ້ ຕະຫຼາດ ຮ້ານຂາຍເຄື່ອງມາແລ້ວ ບັດນີ້ເພິ່ນມາຂາຍ ມາວາງຂາຍໃນຈຸດນີ້. ເອົາກໍລະຫຍັງ ເອົາໃຈຈຸດ ມີປີ້ງຊີ້ນ ມີຫຼາຍຢ່າງເດ້ນີ້ເດ້ ນີ້. ລູກຊີ້ນ ເຂົາມາແຕ່ບ້ານໃດເນາະ ບັດນີ້ເຂົາຂ້າມມາຝັ່ງພຸ້ນ ເຂົາມາຂາຍໃນຈຸດນີ້ພີ່ນ້ອງ ພຸ້ນເລີຍ. ເອົາ ຕົວນີ້ເປັນປີ້ງຈ້າມ ຕົວນີ້. ເຂົາກິນເຂົ້າຢູ່ບັດນີ້ ເຂົາກຳລັງກິນເຂົ້າບັດນີ້. ສ່ວນໃນໂຕະໃນນີ້ກະເລັມ ກະເລັມເປັນແບບໃດ? ເຂົາວ່າກະເລັມ ເປັນແບບໃດກະເລັມ? ເບິ່ງນຳ ຂາຍແບບໃດ? ຂາຍກ້ອນ ກ້ອນໜຶ່ງເທົ່າໃດ? 2000 ບໍ່? ກ້ອນ 2000 ວ່າຊັ້ນ. ເອົາ ກະເລັມວ່າຊັ້ນ ເປັນແບບໃດກະເລັມ? ອັນນີ້ເນາະ ຕົວນີ້ແຫຼະກະເລັມວ່າຊັ້ນ. ເອົາ ກ້ອນໜຶ່ງ 2000 ກີບ. ດຽວຊິອຸດໜູນເດີ. ໝົດຖັງນີ້ກໍຂາຍບໍ່? ຂາຍເນາະ. ເອົາ ຍິ້ມຢູ່ພຸ້ນ. ເອົາ ຊິໄດ້ຂາຍແລ້ວບັດນີ້. ອັນນັ້ນອີກຖັງໜຶ່ງ ສອງຖັງກະເລັມ. ດຽວອຸດໜູນເພິ່ນກ່ອນພີ່ນ້ອງ 2000 ກີບ. ຕົວນີ້ກໍອີກຖັງໜຶ່ງນີ້. ໂອ້ຍ ຖັງນີ້ໝົດແລ້ວ ລຽບຮ້ອຍເລີຍບັດນີ້. ສາລີຊື້ກະເລັມແລ້ວບັດນີ້. ເອົາ ລອງເບິ່ງກະເລັມວ່າຊັ້ນນີ້ພີ່ນ້ອງ. ນີ້ເດ້ ລອງກິນເບິ່ງໄດ໋. ກະເລັມ ເດັກນ້ອຍໃນບ້ານນອກບ້ານນາເຂົາມັກກິນອັນນີ້ເດ້. ແຊບ ແຊບ. ເອົາ ອັນນີ້ກໍມາອີກ ກະເລັມອີກນີ້ກໍ ໂອ້ ກະເລັມຫຼາຍ ກະເລັມ ຊຸນລະມຸນເລີຍບັດນີ້. ມາອີກເກັດໜຶ່ງ ອີກຖັງໜຶ່ງບັດນີ້. ເອົາ ຫຼາຍເລີຍນະບັດນີ້. ເອົາ ອັນນີ້ນ້ອງໆກິນແລ້ວນີ້. ເອົາ ເຂົາຊື້ແບບນີ້ເລີຍນະ ຊື້ແລ້ວກໍກິນພ້ອມ. ອີກຝັ່ງໜຶ່ງກໍປີ້ງຢູ່ຈ້າ ມັນກັບມາໃນຈຸດນີ້ອີກບັດນີ້. ຝັ່ງນີ້ຜູ້ເຖົ້າເອີຍ ເພິ່ນກິນເຂົ້າບັດນີ້. ກິນແລ້ວນະບັດນີ້ ຂັ້ນຕອນກິນເຂົ້າກິນນ້ຳ ພາກັນກິນເຂົ້າແບບນີ້ແຫຼະ ຫຼາຍຜູ້ຫຼາຍຄົນສາມັກຄີ. ຈະມີອາຫານກໍຄືລາບນະ ຕາມເບິ່ງ ລາບ ແລະ ແກງງົວ. ນີ້ແຫຼະ ເຂົາພາກັນກິນຢູ່ ຊຸນລະມຸນກັນ ການກິນການຢູ່. ຕົວນີ້ເຈົ້າສາວນີ້ ນີ້ລາບເດີ ຕົວນີ້ລາບສຸກ ຕົວນີ້ ລາບສຸກ ລາບສຸກ. ເຈົ້າສາວນີ້ກໍຊຸນລະມຸນເລີຍ ວຽກເພິ່ນ. ເອົາ ວຽກຫຼາຍຢ່າງ ລາບ. ສ່ວນຝັ່ງນີ້ກໍຈະມີໄກ່ ເຂົາເລີ່ມຂັ້ນຕອນທຳອາຫານແລ້ວນີ້ ສາວໆຖືນີ້ກໍໄກ່ໝົດ ໄກ່ແລະໝູນີ້ ເລີ່ມຂັ້ນຕອນທຳອາຫານແລ້ວ ເຮັດຂັ້ນຕອນຕໍ່ໄປກໍຈະໄດ້ກິນ ແລະ ຕົ້ມຕໍ່ໆໄປພີ່ນ້ອງ. ເອົາ ບັດນີ້ຕົ້ມແລ້ວກໍຈະໄດ້ກິນ. ເອົາ ບັດນີ້ຕັກລາບທ່ານເດ້ ຝ່າຍເສີບອາຫານອັນນີ້ ເພື່ອຊິໄດ້ຮັບປະທານຂັ້ນຕອນແຕ່ລະຈຸດ. ຕົ້ມນ້ຳຮ້ອນເດ້ ການທຳອາຫານນີ້. ຕົວນີ້ໝູນະທຸກຄົນ ລົກຂົນໝູ. ອັນນີ້ເຂົາກິນເຂົ້າ ມີກຸ່ມຜູ້ສາວ ເຂົາກິນເຂົ້າໃນຈຸດນີ້. ຫຼັງຈາກທີ່ເສີບອາຫານຕ່າງໆ ແລ້ວເຂົາພາກັນກິນ. ບັດນີ້ ເອົາ ສາລີເກັບພາບໄດ້ປະມານນີ້ໃນຈຸດນີ້. ນີ້ອາຫານປະມານນີ້ໄດ໋ ມີເຂົ້າ ມີລາບ ຕົວນີ້ລາບສຸກ. ຂັ້ນຕອນທຳອາຫານ ໄກ່ກັບໝູນີ້ເຂົາຈະລວກ ຢ້ຳຕະຫຼອດໃຫ້ FC ເຂົ້າໃຈນະ. ໝູໄກ່ຕ່າງໆນີ້ຕ້ອງມີຂັ້ນຕອນເດີພີ່ນ້ອງເດີ. ທຸກເທື່ອທີ່ມີງານ ທຸກຄັ້ງທີ່ມີງານກິນດອງງານແຕ່ງໃນລັກສະນະແບບນີ້ ໂດຍສະເພາະໃນໝູ່ບ້ານເຂດນີ້ ແລ້ວກໍເຂດບ້ານສາລີ ຕ້ອງໃຊ້ຄຳວ່າແຕກຕ່າງຈາກຈຸດໃນເມືອງ. ຖ້າເອີ່ຍເຖິງຕ່າງໆ ມັນອາດຈະຍາວພີ່ນ້ອງ. ຄືຝັ່ງໄທນະ ສາລີເຊື່ອເລີຍວ່າ ກິດຈະກຳໃນແບບນີ້ນະ ສິ່ງທີ່ເກີດຂຶ້ນໃນພາບນີ້ອາດຈະບໍ່ມີ. ແຕ່ວ່າໃນລາວ ໂດຍສະເພາະເຂດຊົນເຜົ່ານີ້ ສາລີເຊື່ອແລ້ວວ່າແຕ່ລະແຂວງແຕ່ລະເມືອງມັນຈະມີຄວາມແຕກຕ່າງປະປົນກັນໄປ. ຄືໃນຈຸດນີ້ກໍຈະມີໝູ ແລະ ໄກ່ຕ່າງໆ ຕາມທີ່ເຫັນໃນຕອນນີ້ລະພີ່ນ້ອງ ຫຼາຍໆຢ່າງນະ. ເຂົາລວກແລ້ວກະຕົ້ມ ຕົ້ມແລ້ວ ແລ້ວກະມອບຕ່າງໆ ໃຫ້ທັງຝັ່ງສອງຝ່າຍໄດ້ໂອ້ລົມເຂົ້າໃຈກັນ ແລ້ວຈັ່ງເອົາໄປກິນໄປທຳອາຫານຕໍ່ໄດ້ ຂັ້ນຕອນນັ້ນນະ ນ້ອງໆເພິ່ນ. ອີກໜຶ່ງຈຸດທີ່ຈະໄດ້ເກັບພາບ ແລະ ບັນຍາຍຕໍ່ເນື່ອງພີ່ນ້ອງ ນອກຈາກເຂດງານແຕ່ງ ແລ້ວກໍຖ່າຍທຳຈຸດນີ້ໄປພ້ອມ. ອີກໜຶ່ງເລື່ອງລາວ ເປັນກິດຈະກຳວິຖີຊີວິດໃນຍາມຄ່ຳໆ ເປັນນ້ຳອາບນ້ຳໃສຂອງໝູ່ບ້ານພີ່ນ້ອງ. ສາລີຕັ້ງໃຈເກັບພາບວິຖີຊີວິດເດີພີ່ນ້ອງເດີ ບໍ່ໄດ້ບຸກລຸກສະຖານທີ່ອາບນ້ຳ ຫຼື ພື້ນທີ່ສ່ວນຕົວຂອງນ້ອງໆ. ຢາກໃຫ້ FC ໄດ້ຊົມ ແລະ ເຂົ້າໃຈຕໍ່ເນື່ອງ. ສາຍເຊເມືອງຮຽງ ແຫຼ່ງນ້ຳອາໄສຂອງຊາວບ້ານທີ່ຖືວ່າໃຊ້ອາບ ແລະ ບາງບ່ອນເຮັດຫົດຜັກຫຼາຍໆຢ່າງພີ່ນ້ອງ. ຂອງນ້ອງໆ ມື້ແລງຜ່ອນງານດອງບໍ່? ແມ່ນບ່ອນໄດ໋. ມື້ແລງໄປດອງ ແຕ່ເປະເດ້ ຢາວແມງກິນໄປກິນເດ້. ນີ້ ສາລີຖາມພາສາໝູ່ບ້ານນ້ອງເພິ່ນ. ສາລີຂຶ້ນມາແຕ່ເຊພີ່ນ້ອງ. ອັນນີ້ຄືຄວາຍ ແລະ ສັດລ້ຽງຂອງຊາວບ້ານ. ໃນຍາມແລງຍາມຄ່ຳ ຖືວ່າເປັນອີກໜຶ່ງລະດູການທີ່ມີສັດລ້ຽງຢູ່ໃນໝູ່ບ້ານ. ແຕ່ວ່າບາງໝູ່ບ້ານໃນເຂດນີ້ ຊ່ວງນີ້ເດືອນນີ້ນະ ສ່ວນຫຼາຍເຂົາຈະປ່ອຍໄປຕາມປ່າແລ້ວ. ແຕ່ວ່າບ້ານນີ້ຍັງເຫັນຢູ່ໃນຍາມແລງ ຂະນະທີ່ຝັ່ງໜຶ່ງກະກຽມງານແຕ່ງ. ຄືສາລີຖ່າຍໃນກາງຄລິບນະ ງານແຕ່ງນະ ຄວາຍແບບນີ້ລະ ເຂົາເອົາໄປໃຫ້ເຈົ້າພາບຝ່າຍຍິງ ຫຼືວ່າເຈົ້າສາວພີ່ນ້ອງ. ຈຸດນີ້ກໍພໍໄດ້ເຫັນ ໄດ້ເກັບພາບຕໍ່ເນື່ອງພີ່ນ້ອງ ບັນຍາກາດໃນໝູ່ບ້ານທີ່ມີງານແຕ່ງ. ເອົາ ບາດນີ້ເກັບພາບຕໍ່ເນື່ອງທຸກຄົນ ບາດນີ້ ເອົາ ຈຸດອື່ນໄປນຳ. ເກັບພາບຈຸດນີ້ ອັນນີ້ກຸ່ມຜູ້ບ່າວໄປຫຼິ້ນງານແຕ່ງນັ້ນແຫຼະພີ່ນ້ອງ. ນີ້ກໍພາກັນຂຶ້ນລົດ ແລ້ວກໍພາກັນໄປທີ່ງານແຕ່ງໃນຈຸດເຄື່ອງສຽງນັ້ນແຫຼະນີ້. ມາແຕ່ບ້ານອື່ນເດ້ນີ້ ເອົາມາຂາຍອັນນີ້ເດ້ ໝາກສາລີເດ້ ສາລີຊື້ກິນອັນນີ້ ມາເລະໄປ 10 ພັນ. ເອົາ ຈານ 10 ພັນ ວ່າຊັ້ນເນາະ 10 ພັນນະ ຊິຊື້ຕົວນີ້ກິນກ່ອນພີ່ນ້ອງ. ຂະໜາດຝັ່ງໜຶ່ງນີ້ເປີດຕູ້ ບາດນີ້ ໝາກສາລີເຂົ້າໂພດ ກິນແລ້ວບາດນີ້ເດ້ ຢູ່ທັງໝົດມື້ທັງວັນແລ້ວ ກິນຕົວນີ້ລະບາດນີ້. ເອົາ ມັນຮ້ອນ ມັນຮ້ອນ ເງິນທອນບາດນີ້. ນີ້ສາລີຕັດພາບໃນງານແລ້ວພີ່ນ້ອງ. ນີ້ເຂົາເອົາລົດມາຂາຍເຄື່ອງ ມາວາງຂາຍໃນແບບນີ້ເລີຍ. ຈະມີຂອງກິນຂອງຢູ່ຫຼາກຫຼາຍສາລະພັດ ຜູ້ຄົນນີ້ໜ້າຈະຊື້ ແລະ ກິນກັນໃນເຂດນີ້ລະນີ້. ຊຸລະມຸນ ຕົວນີ້ຈາມ ເຂົາປີ້ງຈາມ ຂອງກິນຂອງຢູ່ຫຼາກຫຼາຍເລີຍ. ເພິ່ນມາແຕ່ບ້ານອື່ນເດ້ຕົວນີ້ເດ້ ເພິ່ນມາແຕ່ບ້ານອື່ນມາຂາຍນີ້. ສັງເກດຄົນນີ້ເລີ່ມຫຼາຍເລີຍ. ອັນນີ້ໝູ່ສາລີນີ້ ຝັ່ງເຄື່ອງສຽງ ຝັ່ງຕູ້ນີ້ໝົດໜ້ອຍໜຶ່ງພີ່ນ້ອງ. ນີ້ ຄົນນີ້ເລີ່ມມາຫຼາຍແລ້ວບາດນີ້. ແຕ່ວ່າໃນເຂດເຕັນນີ້ຖືວ່າໝົດແລ້ວຄົນ. ດຽວຕອນກາງຄືນອີກພີ່ນ້ອງເດີ. ນ້ອງຜູ້ສາວ ໝູ່ເພື່ອນຂອງເຈົ້າສາວນີ້ ເຂົາຈະຕຳໝາກພິກໝາກເຜັດ ອັນນີ້ກຽມທຳອາຫານນັ້ນລະນີ້. ເອົ້າ ຕຳພິກບໍ່? ໝາກພິກຫຼາຍເປັນຄົກໃຫຍ່ໆແບບນີ້ເລີຍ ເຂົາຕຳເລີຍ. ແລ້ວກໍຝັ່ງອາຫານນີ້ກໍແກງຕໍ່ເນື່ອງບາດນີ້. ອັນນີ້ຫຍັງເນາະອ້າຍ? ງົວບໍ? ເອີ ງົວນະເນາະ ໂຕເກົ່ານັ້ນແຫຼະ. ຫົວງົວວ່າຊັ້ນ. ເອົາ ພີ່ນ້ອງ ແກງກັນບາດນີ້. ນີ້ອາຫານ ຕຳແລ້ວທາງນີ້ແບບນີ້ເດ້ ຕຳໝາກພິກໝາກເຜັດ ກ່ອນຊິເອົາໄປປຸງອາຫານເດ້. ອັນນີ້ເຂົາປະກາດໃຫ້ນ້ອງໆເຂົ້າມາກິນເຂົ້າ ພີ່ນ້ອງ ສັງເກດຄົນນີ້ຫຼາຍໆ. ຝັ່ງຕະຫຼາດຕາລີໃນລົດອີຕອກອີແຕນນັ້ນແຫຼະພີ່ນ້ອງ. ເຄື່ອງນີ້ເຕັມເລີຍເດ້ ມີເຂົ້າໜົມນະ ສ່ວນຫຼາຍເຂົາເພິ່ນເອົາມາຂາຍນີ້. ນ້ອງໆເຂົາມັກຊື້ຢູ່ຊື້ກິນໃນລັກສະນະເຂົ້າໜົມແບບນີ້ນະ. ເອົ້າ ທຸກຄົນ ຕອນນີ້ໃນຈຸດງານນີ້ແຫຼະ ພູຝັ່ງພຸ້ນເລີ່ມມືດແລ້ວເດ້. ເວລາຕອນນີ້ແສງຕາເວັນນີ້ເລີ່ມອັນນັ້ນແລ້ວ ຄ່ອຍລົງແລ້ວ. ກິນເຂົ້າພີ່ນ້ອງ ບັດນີ້ຮອດຂັ້ນຕອນກິນເຂົ້າ. ອັນທີມງານນ້ອງໆເພິ່ນອອກອາຫານໃຫ້ກິນ ພວກເຮົາຈະໄດ້ກິນເຂົ້າ. ນີ້ຄືອາຫານໝູ່ ແລະ ມີໝູແກງ ນະ ຕົວນີ້ແກງ ອາຫານແກງ ແລ້ວກໍຈະມີລາບງົວ ຕົວນີ້ປົນກັນ ພາກັນກິນເຂົ້າ ທີມງານພວກເຮົາບັດນີ້ພີ່ນ້ອງ. ກິນ ເຂົ້າກ່ອນພີ່ນ້ອງ ແລ້ວຈັ່ງຊິເກັບພາບ ຈຸດຕໍ່ໄປກໍຄືຄ່ຳມືດເລີຍ ຖ້າວ່າຖ່າຍອີກຕໍ່ໄປນີ້ກໍຈະມືດເລີຍ ພ້ອມດ້ວຍທີມງານນຳໝູ່ສາລີ. ບາດນີ້ກິນເຂົ້ານຳກັນພີ່ນ້ອງ ນີ້ແຫຼະທີມງານພວກເຮົາ ກິນເຂົ້າເດີ ທີມງານພວກເຮົາ. ຕອນນີ້ເຂົາຝັງຫຼັກນີ້ ບ່ອນເຂົາເອົາຄວາຍຊິໄປຜູກໄວ້ໃນຈຸດນີ້ເດີພີ່ນ້ອງ ກໍຄືຫຼັງຈາກຮອດເວລາຄ່ຳມືດແລ້ວ ເຂົາກໍຈະດຳເນີນການໂຕນີ້ບາດນີ້. ຄວາຍທີ່ທາງເກີຍເພິ່ນດຶງຂຶ້ນໃນຕົ້ນໆຄລິບນະ ຂັ້ນຕອນໃນຈຸດນີ້ກໍຄືເຂົາຊິຜູກໃນຫຼັກນີ້ ມື້ອື່ນກໍຈະດຳເນີນການແບບແບ່ງກັນກິນ ກໍຄືຂັ້ນຕອນທຳອາຫານມື້ອື່ນຄວາຍໂຕນີ້ລະ. ເອົາ ບາດນີ້ຜູກໃນຫຼັກນີ້ລະ ຂັ້ນຕອນປະເພນີຂອງເພິ່ນ. ຝັ່ງອາຫານນີ້ ໂຕນີ້ນີ້ແກງນະ ຕັກຕໍ່ເນື່ອງບາດນີ້. ເຂົາພາກັນກິນເຂົ້າ ສ່ວນສາລີກໍກິນແລ້ວ ເມື່ອກີ້ກໍເກັບພາບຈຸດນີ້ ບາດນີ້ກິນເຂົ້າແລ້ວໄດ໋ສາລີກໍ. ເຂົາຜູກແຂນໄດ໋ ຕອນນີ້ເຂົາຜູກແຂນກັນຢູ່. ຜູກແຂນ ບາດນີ້ຮອດເວລາຜູກແຂນເຈົ້າສາວ ແລະ ເຈົ້າບ່າວ. ຈາກທີ່ເຈົ້າສາວເຈົ້າບ່າວຜູກແຂນແລ້ວພີ່ນ້ອງ ຈັດຮອບບາດນີ້ ເອົ້າ ເຂົາຈັດຮອບບາດນີ້ພີ່ນ້ອງ. ນີ້ແຫຼະຂັ້ນຕອນ ເມື່ອກີ້ກໍຜູກແຂນເຈົ້າສາວເຈົ້າບ່າວ ອັນນີ້ຈັດຮອບບາດນີ້. ໂຄສົກເພິ່ນໄດ້ປະກາດຕອນກາງຄືນບາດນີ້. ເອົ້າ ອັນນີ້ບ່ອນທາງເຂີຍເພິ່ນຢູ່ເດ້ນີ້ ກາງຄືນກໍຈະນອນກັນຢູ່ນີ້ລະບາດນີ້ ບ່ອນ ບາດໄຕໄປເໜືອ ເພິ່ນກໍລໍຖ້າໃຫ້ມີສຽງ ມີສຽງຄືກັນເນາະ. ເຈົ້າບ່າວເຈົ້າສາວເຮົາເນາະ ນ້ອງເອີຍ ເອົາ ຈະມ່ວນໃດໃຈໃດເດີ ໃຫ້ເບິດກາຍແດ່ເພິ່ນວ່າເດີ ທາງໂຄສົກອາດຊິຂໍໃຫ້ເພິ່ນແດ່ເດີ ຫາເຈົ້າບ່າວເຈົ້າສາວຄືບໍ່ເຫັນໜ້າເຫັນຕາພີ່ນ້ອງເອີຍ. ນີ້ແຫຼະ ເຂົາເປີດກັນຢູ່ບັດນີ້ກາງຄືນນີ້ ຖືວ່າມີການປະກາດໃຫ້ເຈົ້າສາວເຈົ້າບ່າວອອກພອນພີ່ນ້ອງ ຂັ້ນຕອນຕອນນີ້. ທາງຝ່າຍເຈົ້າບ່າວເຮົາຢູ່ໝ່ອງໃດໃຈໃດເດີ ເພິ່ນໃກ້ກາງເວທີເດີພີ່ນ້ອງເອີຍ. ຮອບປະຖົມມະເລີກເຈົ້າສາວເຈົ້າບ່າວບັດນີ້ພີ່ນ້ອງ. ເປັນຈັ່ງໃດເນາະ ທາງຝ່າຍເຈົ້າສາວເຮົາເນາະ ເຈົ້າບ່າວເຮົາກໍອອກມາແລ້ວເພິ່ນວ່າເດີ. ຊອກຜົນງານເພງສອນເດີພີ່ນ້ອງເອີຍ. ຊອກຫາແດນກ່ອນເດີ. ບັນຍາກາດກາງຄືນ ອັນນີ້ຝັ່ງເຮືອນຄົວໄດ໋ນີ້ໄດ໋ ຊຸນລະມຸນເດ້ ເກັບພາບຝັ່ງເຮືອນຄົວຕອນກາງຄືນນຳພີ່ນ້ອງນີ້. ອີກຝັ່ງໜຶ່ງກໍຈັດຮອບເລີ່ມພອນແລ້ວ ເຈົ້າສາວເຈົ້າບ່າວກໍພອນແລ້ວ. ຕົວນີ້ໝໍ້ໜຶ້ງ ອັນນີ້ ອໍ ໜຶ້ງເຂົ້າຕອນກາງຄືນບັດນີ້. ເອົ້າ ໜ້າຈະຢູ່ໃນ 8-9 ໂມງນີ້ລະຕອນນີ້. ທາງເຂີຍເພິ່ນກິນເຂົ້າ ອັນນີ້ທາງເຈົ້າບ່າວນະ ໝູ່ຄູ່ຝັ່ງທາງເຈົ້າບ່າວ. ເຈົ້າບ່າວຢູ່ທີ່ບ້ານລະຕຶບ ເດີນທາງມາຈຸດນີ້ກໍຖືວ່າຫຼາຍກິໂລເຕີບ 20 ກວ່າໆນີ້ແຫຼະ ຫຼືວ່າ 20 ກວ່າໆກິໂລ. ກິນເຂົ້າກັນຢູ່ເດ້ນີ້ເດ້. ຝັ່ງພຸ້ນຝັ່ງເຄື່ອງສຽງນັ້ນລະນະ. ຜູ້ສາວ. ອໍ ທຸກຄົນ ອັນນີ້ຜູ້ສາວໄດ້ກຽມອອກພອນນີ້ ໂອ້ ຄຶກຄື້ນກັນດີບັດນີ້ ເອົາ ໄປບໍ່? ໂອ້ ຖ່າຍຮູບກ່ອນບັດນີ້ ເອົາ ຖ່າຍຮູບ. ຝັ່ງນີ້ຄວາຍນີ້ເດ້ ເຂົາຜູກ ມື້ອື່ນນີ້ເປັນມື້ກິນແທ້ນີ້ເດ້ ແຕ່ວ່ານີ້ເຂົາກຽມກັນນີ້. ຮ້ານ ບັດນີ້ຮ້ານຂາຍເຄື່ອງນີ້ຖືວ່າຄຶກຄື້ນ ກາງຄືນນີ້ຄົນນີ້ ໂອ້ ພີ່ນ້ອງ ເຕັມໝົດເລີຍນະ ໂອ້. ເຊີນເດີ ຜູ້ໃດຢາກມ່ວນຢາກມັນພີ່ນ້ອງເອີຍ ຈົດຊື່ຈົດສຽງເຂົ້າມາ ໂຄສົກເອີຍ ຜູ້ໃດມີລູກມີເມຍ ກິນເຫຼົ້າເມົາສຸລາ ຖາມເມຍລູກ. ຂາຍດີຂະໜາດພີ່ນ້ອງ ຜູ້ດຽວເພິ່ນຂາຍໃນງານນີ້. ບັດນີ້ກຸ່ມຜູ້ສາວເຂົາຟ້ອນກັນນີ້ນະ ນີ້ບັດນີ້ ເອົ້າ ພີ່ນ້ອງ ເວລາດຶກແລ້ວຕອນນີ້. ອ້າວ ທຸກຄົນ ນີ້ຄືບັນຍາກາດຕອນເຊົ້າເດີ ສາລີຊິພະຍາຍາມເກັບພາບອີກເທື່ອໜຶ່ງຕອນເຊົ້າ. ມື້ນີ້ເປັນມື້ທີສອງເດ້ທຸກຄົນເດ້ ເຮືອນເຈົ້າພາບ ຫຼືວ່າເຮືອນເຈົ້າສາວກະທາງໜ້ານີ້ແຫຼະ ມັນຈະມີການຜູກແຂນຢູ່. ຕອນນີ້ສຽງຕູ້ນີ້ເບກ ສາລີຖ່າຍຕອນນີ້ເວລາປະມານ 7 ໂມງແລ້ວລະ ເກັບພາບສຽງຕູ້ສຽງເພງເບກໜ້ອຍໜຶ່ງພີ່ນ້ອງ. ເຂົາຜູກແຂນເຈົ້າສາວ ແລະ ເຈົ້າບ່າວ ດຽວຊິພາຂຶ້ນໄປເບິ່ງ ພາຂຶ້ນໄປເບິ່ງຂັ້ນຕອນຜູກແຂນ ແລ້ວກໍສົ່ງເຈົ້າສາວຂ້າມເຮືອໄປຝັ່ງພຸ້ນ. ເອົາ ບາດນີ້ຂຶ້ນໄປທີ່ເຮືອນເຈົ້າສາວກ່ອນ. ຂ້າງໃນພາຂວັນເຂົາຈະໄດ້ຜູກແຂນ ເຂົາຈະໄດ້ຜູກແຂນ ເຈົ້າສາວ ແລະ ເຈົ້າບ່າວ ບາດນີ້ນີ້ເດ້. ພິທີຜູກແຂນພີ່ນ້ອງ ເອົ້າ ຄົນຫຼາຍເຕັມເລີຍຕອນເຊົ້າ ຂ້າງໃນເຮືອນເຈົ້າພາບຝ່າຍຍິງເຈົ້າສາວ. ອັນນີ້ບັນຍາກາດຕອນເຊົ້າຂອງເຮືອນຄົວເດີພີ່ນ້ອງເດີ. ເຂົາເຝົ້າອາຫານເດີມື້ເຊົ້ານີ້. ອັນນີ້ຕອນເຊົ້າພີ່ນ້ອງ ບາດນີ້ຜູກແຂນແລ້ວ ເຈົ້າສາວເຈົ້າບ່າວລົງມາພີ່ນ້ອງ. ບາດນີ້ກ່ອນຊິສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ມາເບິ່ງນຳກັນຂັ້ນຕອນປະເພນີໃນຈຸດນີ້. ເຂົາໜ້າຈະໄດ້ຟ້ອນກ່ອນໄດ໋ນີ້ ຕາມເບິ່ງແລ້ວວ່າພາກັນຍ່າງເມືອເລີຍ. ນີ້ເຈົ້າສາວເຈົ້າບ່າວລົງມາແລ້ວ. ລົງແຕ່ເຮືອນເຈົ້າສາວໄປທີ່ບ້ານເຈົ້າບ່າວ ໄປສົ່ງຂັ້ນຕອນຕໍ່ໄປພີ່ນ້ອງ. ກາງກ່ອນເນາະ. ອາດຈະເຈັບນ້ອງເອີຍ ແມ່ຢູ່ກາງກ່ອນເນາະ. ຊິໃຫ້ທາງ ເຂົາຈັດລອບກ່ອນອັນນີ້ນະ. ອາດຈະເດີ ທາງແມ່ຄົວເດີ ເປັນລອບທາງສຸດທ້າຍເພິ່ນວ່າເດີ. ເອົາ ຈັດງານພິທີແດ່ເພິ່ນວ່າເດີ ກວ້າງໆເດີ. ພີ່ນ້ອງເອີຍ ຄົບແລ້ວບໍ່? ລອບເລີຍບໍ່? ກໍສະເດັດພອນ ບັດນີ້ຈັດລອບ. ອາດຈະເຊີນເລີຍ ລອບເລີຍເນາະ. ນ້ອງໆກໍຫຼາຍຄົນນະ ເຕັມໝົດເລີຍນີ້ ນ້ອງໆກໍພາກັນເບິ່ງເດ້ພີ່ນ້ອງ. ນີ້ເຈົ້າສາວເຈົ້າບ່າວພອນແລ້ວບັດນີ້. ອາ ສົ່ງຜົນງານເພງສອນເດີພີ່ນ້ອງເອີຍ. ຫຼັງຈາກທີ່ເຂົາພອນແລ້ວພີ່ນ້ອງ ອັນນີ້ເຂົາຊິສົ່ງກັນແລ້ວນີ້ ຂັ້ນຕອນສົ່ງ. ໝົດເວລາເດີພີ່ນ້ອງເອີຍ ໄປສົ່ງເຈົ້າສາວເດີ. ຂັ້ນຕອນສົ່ງເຈົ້າສາວບັດນີ້ ເອົາ ຂໍໃຫ້ເປັນ ເບິ່ງນຳກັນພີ່ນ້ອງ ຮີດຄອງປະເພນີ ເມືອງງາມເນາະ. ອາຍຸໝັ້ນຂວັນຍືນເດີ ພັດທະນາຄວາມດີ ມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ. ເອົາ ທາງຍາຍພໍ່ລາມເອີຍ ເດີນທາງປອດໄພເດີພີ່ນ້ອງເອີຍ ເຖິງເຮືອນຊານເດີພີ່ນ້ອງເອີຍ. ເດີນດ້ວຍຄວາມດີຄວາມງາມພີ່ນ້ອງເອີຍ. ເອົາ ສວນເລີຍເນາະ. ຂັ້ນຕອນສົ່ງເຈົ້າສາວພີ່ນ້ອງ ພາກັນສົ່ງໄປຈົນຮອດເຮືອເດີພີ່ນ້ອງເດີ. ນີ້ເຮືອຢູ່ທາງນີ້ແລ້ວ ເຂົາຈະຂຶ້ນເຮືອລຳນີ້ລະ. ນີ້ແຫຼະ ເຂົາສົ່ງເຈົ້າສາວພີ່ນ້ອງ ເຈົ້າສາວເຈົ້າບ່າວຂຶ້ນເຮືອແລ້ວເດີບັດນີ້ເດີ. ພາມາເບິ່ງນຳກັນພີ່ນ້ອງນີ້ ເຈົ້າສາວເຈົ້າບ່າວຂຶ້ນເຮືອ ຂັ້ນຕອນກໍຈະໄດ້ໄປທີ່ບ້ານເຈົ້າບ່າວ. ເຂົາຊິຂຶ້ນເຮືອລຳນີ້ລະນີ້. ຂຶ້ນແລ້ວບັດນີ້ພີ່ນ້ອງ ຂຶ້ນເຮືອ ເຈົ້າສາວເຈົ້າບ່າວ ພວກເຈົ້າບ່າວຍ່າງຂຶ້ນກ່ອນ. ກໍຢ້ານເຮືອນີ້ແຫຼະພີ່ນ້ອງເອີຍ ນີ້ສັງເກດເຮືອນີ້. ບັດນີ້ພີ່ນ້ອງ ເຂົາຂຶ້ນໄປເລີຍ ຫຼາຍຄົນເດ້ ຕາມເບິ່ງໃນວິດີໂອນະ. ຍູ້ເຮືອກ່ອນ ອັນນີ້ ຍູ້ໃຫ້ເຮືອໄປ ເຮືອບໍ່ໄປແລ້ວ. ເຮືອບໍ່ໄປເດ້ຕອນນີ້ເດ້. ຖ້ຽວທີສອງ ບັດນີ້ຄົນນີ້ຂຶ້ນມາແລ້ວ ຕາຍແລ້ວ. ຖ້ຽວທີສອງ ບັດນີ້ນີ້ ໂອ້ ຜູ້ເຖົ້າຜູ້ແກ່ລົ້ມແລ້ວທັງນັ້ນ ພີ່ນ້ອງເອີຍ. ອັນນີ້ກຸ່ມໄວລຸ້ນກໍຂຶ້ນນຳບັດນີ້ ຊິໄປພຸ້ນຄືກັນ ອັນນີ້ເມືອ. ເອົາ ບັດນີ້ເກັບພາບຫຼາຍໆຢ່າງ. ອັນນີ້ຮອດຝັ່ງພຸ້ນແລ້ວເດ້ນີ້ ຖ້ຽວສຸດທ້າຍນີ້ ເຈົ້າສາວຍ່າງກ່ອນແລ້ວ. ສາລີກໍຂ້າມເຮືອແລ້ວເດີ ບັດນີ້ເດີພີ່ນ້ອງ ຊ່ວງທ້າຍຄລິບ ເຈົ້າສາວກັບເຈົ້າບ່າວກໍຂຶ້ນອັນລົດແຫຼະ ຂ້າມໄປຝັ່ງພຸ້ນແລ້ວຂຶ້ນລົດແລ້ວ ຕາມເບິ່ງນະ ເພາະວ່າສາລີຕາມໄປບໍ່ທັນໄດ້ ມີແຕ່ຂັ້ນຕອນເອົາລົດເອົາມໍເຕີໄຊຂຶ້ນໄປນີ້ ແລ້ວກໍຊິໄດ້ກັບໄປທາງນີ້ໄດ້ມື້ນີ້ເດ້ ພ້ອມດ້ວຍທີມງານກັບຜູ້ຄົນທາງເຈົ້າບ່າວນຳມື້ນີ້ນະ. ທາງນີ້ຂຶ້ນລົດແລ້ວເດ້ ຝັ່ງນີ້ພີ່ນ້ອງ ສາລີຂ້າມມາຮອດຝັ່ງນີ້ແລ້ວຂຶ້ນລົດ ອັນນີ້ສອງຄັນນະລົດເດ້.